ສຸກສັນວັນວິວາ. ເພິ່ນວ່າສຸກທີ່ໝັ້ນສະເໝີມັນດອກຄືເກົ່າ, ໃຫ້ເຈົ້າສຸກຢູ່ລົ້ນລວຍໄດ້ຕັ້ງແຕ່ເງິນ. ເພິ່ນວ່າສຸກທີ່ໝັ້ນສະເໝີມັນດອກຄືໃໝ່, ຄວາມເຈັບຢ່າສູ່ໄດ້, ຄວາມໄຂ້ຢ່າສູ່ມີ. ກໍຂໍທັກທາຍສະບາຍດີມາຍັງບັນດາທ່ານແຂກທີ່ມີກຽດ, ບໍ່ວ່າຊິເປັນທ່ານຍິງທ່ານຊາຍ, ທ່ານສຸພາບບຸລຸດສຸພາບສະຕີ ທີ່ໃຫ້ກຽດສະຫຼະເວລາອັນມີຄ່າ ມາຮ່ວມໃນງານວິວາມະຫາມົງຄຸນສຳລັບມື້ນີ້. ຂ້າພະເຈົ້າໂຄສົກປະຈຳທີມງານດົນຕີລູກຜູ້ໄທ ຂໍຕ້ອນຮັບຂັບສູ່ ແລະ ຈູງມືອັນຊົງກຽດຂອງບັນດາແຂກທ່ານທີ່ມີກຽດທຸກພາກສ່ວນ ເຂົ້າສູ່ງານວິວາມະຫາມົງຄຸນຢ່າງເປັນທາງການ. ຖືວ່າມື້ນີ້ເປັນມື້ສັນວັນດີ, ມື້ສີວັນຊອບ, ມື້ປະກອບວັນງາມ, ເປັນມື້ສ້າງຄອບຄົວໃໝ່ເນາະ ລະຫວ່າງທ້າວ ພົມລິຂິດ ຜູ້ເປັນລູກ ແລະ ຫຼານຊາຍ ແລະ ກະນາງປູນາ ຜູ້ເປັນລູກ ແລະ ຫຼານສາວ. ອີງຕາມຄວາມມັກຮັກລະຫວ່າງຄູ່ບ່າວສາວ, ເຊິ່ງວ່າທັງສອງກໍແມ່ນໄດ້ຄົບຫາເບິ່ງໃຈກັນມາເປັນເວລາດົນນານພໍສົມຄວນ. ຖືວ່າຮອດມື້ນີ້ ທັງສອງທ່ານຈຶ່ງໄດ້ຕັດສິນໃຈຈູງແຂນກັນເຂົ້າສູ່ປະຕູວິວາເປັນຝັ່ງເປັນຝາ, ໂດຍພາຍໃຕ້ການຕົກລົງເຫັນດີເຫັນພ້ອມຂອງເຈົ້າໂຄດລຸງຕາສອງກ້ຳສອງຝ່າຍ. ຖືວ່າຮອດມື້ນີ້ ທັງເຈົ້າພາບສອງຝ່າຍຈຶ່ງໄດ້ເລີກງາມຍາມດີຈັດພິທີວິວາມະຫາມົງຄຸນຂຶ້ນໃຫ້ກັບທັງສອງຢ່າງເປັນທາງການ ເພື່ອໃຫ້ຖືກຕ້ອງຕາມຮີດຕາມຄອງ, ຕາມຮີດ 12 ຄອງ 14 ຮີດ 2 ຄອງຈຽງ ທີ່ວ່າເຄີຍປະຕິບັດກັນມາຍາວນານ. ຖືວ່າພາຍຫຼັງທີ່ວ່າສຳເລັດພິທີການບາສີສູ່ຂວັນ ມີການເອົາທ້າວມາສູ່ນາງ, ເອົານາງໄປສູ່ທ້າວ ຕາມລະບຽບບ້ານຂອງບ້ານຂອງເມືອງນະ ພີ່ນ້ອງເຮົາເນາະ. ຖືວ່ານັບຈາກມື້ນີ້ເປັນຕົ້ນໄປ ທັງສອງແມ່ນໄດ້ກາຍເປັນຄູ່ຜົວເມຍ ໂດຍຖືກຕ້ອງຕາມລະບຽບກົດໝາຍເປັນທີ່ຮຽບຮ້ອຍແລ້ວ. ຖືວ່າການດຳລົງຊີວິດໃນອະນາຄົດພາຍພາກໜ້າ ເນື່ອງຈາກວ່າທັງສອງກໍໄດ້ກາຍເປັນຄູ່ຜົວເມຍໃໝ່ ຄູ່ສົມລົດໃໝ່ກັນແນ່ ພີ່ນ້ອງເຮົາ. ຖືວ່າການດຳລົງຊີວິດຍັງບໍ່ທັນມີປະສົບການເທື່ອ. ຖ້າຫາກວ່າໃນອະນາຄົດພາຍພາກໜ້າ ທັງສອງຫາກໄປບໍ່ຊ່າງ ຍ່າງບໍ່ງາມ ໄປບໍ່ຖືກປ້ອງ ລ່ອງບໍ່ຖືກແປວ ເຮັດບໍ່ໄດ້ ໃຫຍ່ບໍ່ຂຶ້ນ ຍ້ອນຄວາມຮູ້ເທົ່າບໍ່ເຖິງການ ຖືວ່າມອບໜ້າທີ່ໃຫ້ທາງເຈົ້າໂຄດລຸງຕາສອງກ້ຳສອງຝ່າຍ ພ້ອມດ້ວຍບັນດາທ່ານແຂກທີ່ມີກຽດທຸກໂຕະທຸກຕັ່ງ ເປັນຜູ້ບອກຜູ້ສອນ ເປັນຜູ້ອົບຮົມກ່າວເຕືອນພວກເຂົາ ເພື່ອໃຫ້ພວກເຂົາທັງສອງກາຍເປັນຄູ່ຍອດທອງກະບອງຍອດເພັດ ຫຼືວ່າກາຍເປັນຄອບຄົວຕົວແບບໃຫ້ກັບສັງຄົມຄືກັບບັນດາທ່ານ. ຂ້າພະເຈົ້າໃນນາມຕາງໜ້າໂຄສົກປະຈຳທີມງານ ຫຼືວ່າຕາງໜ້າໃຫ້ແກ່ບັນດາແຂກທ່ານທຸກພາກສ່ວນ ຂໍອວຍໄຊອວຍພອນໃຫ້ຄູ່ບ່າວສາວຈົ່ງກາຍເປັນຜົວແກ້ວເມຍທິບ ຜົວຍິບເມຍແຊວ ກາຍເປັນຜົວຄ້ຳເມຍຄູນ ຜົວຮັ່ງເມຍມີ ສ້າງລຸກປຸກຂຶ້ນ ເຮັດຈັ່ງໃດກະຊິດຳເນີນທຸລະກິດອີ່ຫຍັງກໍຂໍໃຫ້ຮຸ່ງເຮືອງເລື່ອງເຫຼື້ອມ ມີລູກຍິງລູກຊາຍກໍຂໍໃຫ້ເປັນລູກຜູ້ດີ ຫາເງິນໃຫ້ຄຳໃຫ້ແກ່ພໍ່ແກ່ແມ່ເນາະ. ຖືວ່າບັນຍາກາດງານວິວາມະຫາມົງຄຸນສຳລັບມື້ນີ້ ທາງເຈົ້າພາບເພິ່ນກໍໄດ້ເຊື້ອໄດ້ເຊີນເອົາບັນດາແຂກທຸກພາກສ່ວນ ບໍ່ວ່າຊິເປັນພະນັກງານ ທະຫານ ຕຳຫຼວດ ພໍ່ຄ້າຊາວຂາຍ ກຳມະກອນແບກຫາມສາມລໍ້ ພ້ອມດ້ວຍພີ່ນ້ອງປ້ອງປາຍໝູ່ຄູ່ ມາຮ່ວມເພື່ອເປັນສັກຂີພິຍານໃຫ້ກັບຄູ່ສົມລົດໃໝ່ສຳລັບມື້ນີ້. ຖືວ່າທາງເຈົ້າພາບສອງກ້ຳສອງຝ່າຍກະຍິນດີຕ້ອນຮັບ ທັກທາຍສະບາຍດີກັບບັນດາແຂກທ່ານທຸກພາກທຸກສ່ວນທີ່ວ່າເດີນທາງມາຮອດຈອດເຖິງກະ ທາງນອກທາງນາກະກ້າວເຂົ້າມາດ້ານໜ້າເວທີ ຫຼືວ່າກ້າວເຂົ້າມາທາງໃນງານ ຈັບຈອງເອົາໂຕະເອົາຕັ່ງເພື່ອຮ່ວມຮັບປະທານອາຫານ. ສຳລັບມື້ນີ້ ທາງເຈົ້າພາບສອງກ້ຳສອງຝ່າຍກໍບໍ່ມີຫຍັງຫຼາຍ ທີ່ຈະຕອບບຸນແທນຄຸນຕໍ່ກັບບັນດາແຂກທ່ານທຸກພາກສ່ວນ ທີ່ໄດ້ສະຫຼະເວລາອັນມີຄ່າມາຮ່ວມໃນງານວິວາມະຫາມົງຄຸນສຳລັບມື້ນີ້. ມີແຕ່ພາເຂົ້າສາມັກຄີເລັກໆນ້ອຍໆ ໄວ້ຄອຍຕ້ອນຮັບຂັບສູ່ບັນດາແຂກທ່ານທີ່ມີກຽດ. ຖ້າຫາກທ່ານໄດ້ກິນໄດ້ດື່ມເປັນທີ່ຮຽບຮ້ອຍແລ້ວ ກໍຂໍໃຫ້ບັນດາແຂກທ່ານທຸກພາກສ່ວນຢູ່ຮ່ວມມ່ວນຊື່ນລຳວົງ ຟ້ອນລຳວົງສາມັກຄີຮ່ວມກັບທາງເຈົ້າພາບ ເພື່ອເປັນສິລິມົງຄຸນໃຫ້ກັບຄູ່ບ່າວສາວແດ່ເດີ ພີ່ນ້ອງເດີ. ສຳລັບມື້ນີ້ ທາງທີມງານດົນຕີລູກຜູ້ໄທພວກເຮົາກໍເປັນສ່ວນໜຶ່ງເນາະ ທີ່ໄດ້ຮັບກຽດຈາກທາງເຈົ້າພາບ ໂດຍສະເພາະແມ່ນທາງເຈົ້າສາວຄົນສວຍເຮົາ ຈອງທີມງານດົນຕີພວກເຮົາມາເປັນເວລາ 1 ເດືອນເຕັມໆ ພີ່ນ້ອງເຮົາເນາະ. ຖືວ່າໄດ້ມີໂອກາດມາຮັບໃຊ້ ຖືວ່າເປັນບຸນຫຼາຍສາຍຍາວ ບຸນຮອດຍອດກ້ຽວ ທີ່ໄດ້ມາຮັບໃຊ້ພີ່ນ້ອງທາງບ້ານຕາຫຼຽວໃໝ່ເນາະ ພີ່ນ້ອງເຮົານະ. ມື້ນີ້ກະທາງທີມງານພວກເຮົາກະໄດ້ຮົບຫອບເອົາສຽງເພງສຽງລຳ ພ້ອມດ້ວຍທັງນັກຮ້ອງ ນັກສິນລະປິນ ໂດຍສະເພາະແມ່ນອາຈານຄີບອດສອງທ່ານ ມື້ນີ້ເດີນທາງມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວ. ທາງທີມງານເຮົາກໍບໍ່ມີຫຍັງຫຼາຍທີ່ຈະນຳມາຝາກມາຕ້ອນ ນອກຈາກສຽງເພງສຽງລຳອັນມ່ວນໆ ພີ່ນ້ອງເຮົາເນາະ. ສັ່ງໄດ້ຂໍໄດ້ສຳລັບສຽງເພງສຽງລຳ ສະຫຼັບສັບປ່ຽນບັນຍາກາດກັນໄປ ບໍ່ວ່າຊິເປັນຜົນງານເພງຊ້າ ຜົນງານເພງໄວ ສັ່ງຈອງກັນຂຶ້ນມາໄດ້ເດີພີ່ນ້ອງເດີ. ສະຫຼັບສັບສາກກັນໄປເນາະພີ່ນ້ອງເນາະ. ແຕ່ຂະໜາດນອນນຳເມຍຢູ່ເຮືອນກໍຍັງມີຫຼາຍທ່າພີ່ນ້ອງເຮົາ ນັບພາສາອີ່ຫຍັງ ຜົນງານເພງຜົນງານລຳວ່າຊັ້ນ. ເອົ້າ ຖືວ່າບັນຍາກາດສຽງເພງນາງລຳໃນຕອນຊ່ວງຕົ້ນຂອງລາຍການ ຫຼືວ່າຊ່ວງຕົ້ນຂອງງານ ກະຊິໄປຝາກຕ້ອນເປັນຜົນງານເພງແບບຊ້າໆ ຊຶ້ງໆ ກັນກ່ອນເດີພີ່ນ້ອງເຮົາເດີ ເພື່ອໃຫ້ບັນດາແຂກຮັບປະທານອາຫານ ຟັງເພງກັນໄປພ້ອມ ແລ້ວກໍຮັບປະທານອາຫານກັນໄປນຳພີ່ນ້ອງເຮົາ. ຈວດໆ ໃຫ້ກັນແລ້ວກັນ ຈາກໃຈຈິງ ທັງທີມງານດົນຕີລູກບົວໄທພວກເຮົາ ຈວດໃຫ້ນະ.